ລ່າສຸດຕອນນີ້ກະທາງຕຳຫຼວດເພິ່ນກະຕິດຕໍ່ມາຫາຂ້ອຍເນາະທຸກຄົນເນາະ ໃຫ້ເຂົ້າໄປລົມກັນຢູ່ໃນຫ້ອງການ. ໄປລົມຢູ່ຫ້ອງການ. ເຂົາບໍ່ຮູ້ວ່າຊິມີອີນາຍຫວຽດໄປນຳຫຼືບໍ່. ແຕ່ຕຳຫຼວດລາວໃຫ້ອັດຄລິບສຽງທີ່ຫວຽດເວົ້າບໍ່. ຕຳຫຼວດກໍຖາມຫາວ່າມີພະຍານອີ່ສັງບໍ່ທີ່ຫວຽດນາມເວົ້າ. ນີ້ ອັນນີ້ກໍຢືນຖຽງກັບຫວຽດ ວ່າຫວຽດເວົ້າແທ້ເນາະ. ນິຕ້າ ນິຕ້າ ແມ່ນຖືກດຶງລົດວັນດ້າ ວັນດ້າກໍເວົ້າໄດ້ອີກເນາະ ເອົາລູກໄປເປັນພະຍານ ແລ້ວກໍກັບເມຍນະ. ພີ່ນ້ອງຄົນລາວ ຫຼື ພີ່ນ້ອງຄົນໄທ ຟັງນຳກັນເດີ້ ຊ່ອຍກັນແຊອອກໄປຄົນລະໜຶ່ງແຊ ດຽວຊິເວົ້າສູ່ຟັງ. ລ່າສຸດ ບິກໃຫຍ່ ຫຼືວ່າເນັດໄອດອນລາວ ຖືກເຈົ້າໜ້າທີ່ລາວນີ້ເຊີນໄປຂຶ້ນຫ້ອງການ ຫຼັງຈາກທີ່ໄປຖ່າຍຄລິບຄົນຫວຽດນາມແຍ່ງອາຊີບຄົນລາວ ກະຄືໝາຍເຖິງວ່າຄົນຫວຽດນາມນີ້ອ້າງວ່າໄດ້ສຳປະທານສວນສາທາລະນະແຄມຂອງ ກະເລີຍໄລ່ບໍ່ໃຫ້ປັ່ນຈັກກະຍານ ຫຼືວ່າຂີ່ລົດຖີບໃນນັ້ນ. ຄລິບນີ້ຫຼຸດອອກໄປນີ້ກາຍເປັນກະແສທາງໂຊຊຽວ. ແຕ່ວ່າເຈົ້າໜ້າທີ່ລາວເຮົານີ້ ແທນທີ່ຊິເຂົ້າຂ້າງຄົນລາວນຳກັນເດ້ ແທນທີ່ວ່າຊິໄປເຊີນຄົນຫວຽດນາມທີ່ແອບອ້າງວ່າໄດ້ສຳປະທານໄລ່ຄົນລາວນັ້ນ ເຊີນຂຶ້ນຫ້ອງການ ກາຍເປັນເຊີນບິກໃຫຍ່ໄປໃຫ້ປາກຄຳ ຖາມຫາຫຼັກຖານ. ມັນເປັນການຄ້າຍໆກັບວ່າເປັນການຂົ່ມຂູ່. ສິ່ງທີ່ບິກໃຫຍ່ຖ່າຍອອກໄປນີ້ ມັນເຮັດໃຫ້ເກີດມີກະແສ ສັງຄົມລາວນີ້ຕັ້ງຄຳຖາມວ່າລັດຖະບານລາວ ເຈົ້າໜ້າທີ່ລາວນີ້ໃຫ້ສຳປະທານຕ່າງປະເທດແມ່ນບໍ່? ອັນນີ້ສັງຄົມເຂົາຕັ້ງຄຳຖາມ. ແທນທີ່ຊິໄປເຊີນຫວຽດນາມເດ້ ກາຍເປັນເຊີນຄົນລາວ. ນີ້ແຫຼະຄືການຂົ່ມຂູ່ທາງອ້ອມ. ພວກເຈົ້າສັງເກດດີໆເດີ້ ໄປເບິ່ງເພຈບິກໃຫຍ່ ລ່າສຸດແທບຊິບໍ່ມີຄລິບ ລົບຄລິບຈົນເບິດ. ສະແດງວ່າຖືກເຈົ້າໜ້າທີ່ລາວນີ້ຂົ່ມຂູ່ໃຫ້ລົບຄລິບ ເພາະວ່າຄລິບທີ່ຖ່າຍລົງໄປນີ້ມັນເຮັດໃຫ້ມີກະແສ. ເຫັນບໍ່ພີ່ນ້ອງ? ບ້ານເຮົາເປັນຈັ່ງຊີ້. ແລ້ວພວກເຈົ້າຈຳເຫດການໜຶ່ງໄດ້ບໍ່? ແຊອອກໄປເດີ້. ເຫດການທີ່ມີພີ່ນ້ອງຄົນໄທຂ້າມໄປກິນເບຍຢູ່ຊ່ອງຕະອູ ອຳເພີບຸນທະລິກ ຈັງຫວັດອຸບົນ ຕິດກັບລາວ. ຊ່ອງຕະອູນີ້ຂ້າມໄປກໍຊິແມ່ນຝັ່ງລາວ ບ້ານຫຽງ ເມືອງສຸຂຸມາ ແຂວງຈຳປາສັກ. ຄົນໄທຂ້າມໄປກິນເບຍ ເຊັກບິນ 8,000 ບາດ ຖືກຖ່າຍອອກໄປ ຄຣີເອເຕີລາວຫຼາຍໆຄົນກໍແຊອອກໄປນຳສະເໜີ. ສຸດທ້າຍກໍມີຄຣີເອເຕີລາວຄົນໜຶ່ງ ຖືກເຈົ້າໜ້າທີ່ລາວເຊີນໂຕຂຶ້ນຫ້ອງການ ໃຫ້ລົບຄລິບ. ເປັນຈັ່ງໃດພີ່ນ້ອງ? ສິ່ງທີ່ນຳສະເໜີໄປ ບໍ່ວ່າຊິເປັນບິກໃຫຍ່ ບໍ່ວ່າເຫດການນັ້ນ ມັນກໍຄືຄວາມຈິງ. ແຕ່ເປັນຫຍັງຈັ່ງໃຫ້ລົບຄລິບ? ເພິ່ນບອກວ່າສ້າງຄວາມປັ່ນປ່ວນໃນບ້ານເມືອງ, ບໍ່ຢາກໃຫ້ບ້ານເມືອງນີ້ມີຄວາມປັ່ນປ່ວນຄືກັບປະເທດເພື່ອນບ້ານ, ໝາຍເຖິງກໍຄືປະເທດໄທນັ້ນແຫຼະ. ເພາະວ່າບ້ານເຮົານີ້ເປັນປະເທດຄອມມິວນິດ, ບໍ່ແມ່ນປະເທດເສລີ. ມັນບໍ່ແມ່ນໜ້າທີ່ຄົນລາວຊິໄປຖາມຫາວ່າເປັນຕ່າງດ້າວບໍ່, ຊິໄປຖາມຫາຄົນຕ່າງປະເທດບໍ່. ມັນບໍ່ແມ່ນໜ້າທີ່ປະຊາຊົນລາວ. ມັນຄືໜ້າທີ່ຂອງຜູ້ນຳ, ຂອງເຈົ້າໜ້າທີ່ລັດ. ຄັນຊຸມເຈົ້າບໍ່ເປັນຕຳຫຼວດ, ບໍ່ເປັນທະຫານ, ຊຸມເຈົ້າບໍ່ມີສິດຊິໄປຖາມວ່າຄົນນັ້ນເປັນຕ່າງດ້າວບໍ່, ຄົນນີ້ເປັນຕ່າງດ້າວບໍ່. ຊຸມເຈົ້າເຮັດໜ້າທີ່ເກີນຄຳວ່າປະຊາຊົນ. ອັນເປັນຫຍັງເຂົາຈັ່ງຫ້າມ? ເຂົາບໍ່ຢາກໃຫ້ຄົນລາວນີ້ສະແດງອອກ, ໃຫ້ເຈົ້າໜ້າທີ່ເປັນຄົນເຮັດໜ້າທີ່ຢ່າງດຽວ. ເຂົ້າໃຈບໍ່? ນີ້ເຂົາເອີ້ນວ່າເປັນການສະກັດກັ້ນ ບໍ່ໃຫ້ສະແດງອອກ. ມັນຄືວິຖີປະຊາທິປະໄຕ. ເຫັນບໍ່? ສັງເກດບໍ່? ຄົນລາວເຮົານີ້ ບໍ່ວ່າຊິເຫັນຄົນຕ່າງດ້າວ, ຄົນຈີນ, ຄົນຫວຽດນາມ ອີ່ຫຍັງກະຊ່າງ ມາແຍ່ງອາຊີບຄົນລາວເນ່ຍ, ຄົນລາວເຮົາຊິບໍ່ຄ່ອຍໄປຖ່າຍໄປຖາມ, ເຮົາຊິຢູ່ເສີຍໆ ເພາະເຮັດໄປແລ້ວເຈົ້າໜ້າທີ່ລັດເຂົາເຈົ້າກໍບໍ່ໄດ້ສົ່ງເສີມ, ມັນບໍ່ແມ່ນໜ້າທີ່ຂອງເຈົ້າ. ອັນນີ້ປະເທດເຮົາເປັນຈັ່ງຊີ້, ຕ່າງຄົນຕ່າງຢູ່ເອົາໂຕລອດໄປວັນໆ ໃນແຕ່ລະມື້. ນີ້ລະຄືຄວາມຈິງ. ໄປເບິ່ງເພຈບິກໃຫຍ່ເດີ້, ແທບຊິບໍ່ມີຄລິບທີ່ເວົ້າເລື່ອງຫວຽດນາມແລ້ວ. ສົງໄສຖືກບັງຄັບໃຫ້ລົບ. ແລ້ວເປັນຫຍັງຈັ່ງອາຍຄວາມເປັນຈິງ? ເປັນຫຍັງບໍ່ຍອມຮັບຄວາມເປັນຈິງ? ແທນທີ່ມຶງຊິໄປເອີ້ນອີຫວຽດນາມທີ່ອ້າງວ່າໄດ້ສຳປະທານ, ມຶງໄປເອີ້ນມັນມາສອບສວນ. ມຶງຊິໄປເອີ້ນຫຍັງບິກໃຫຍ່, ມຶງຊິໄປເອີ້ນຫຍັງຄົນລາວ? ມັນຄືແຜ່ນດິນລາວ, ເຂົາຄືເຈົ້າຂອງປະເທດ. ເຂົາພາລູກເຂົາໄປທ່ຽວໄປຫຼິ້ນ, ໄປຂີ່ລົດຖີບຫຼິ້ນ, ມັນກໍຄືສິດທິຂອງເຂົາ, ເຂົາຄືເຈົ້າຂອງປະເທດ. ມຶງພັດໄປເຊີນເຂົາ, ຕໍ່ໃຫ້ໃຊ້ຄຳວ່າເຊີນ, ມັນກໍຄືກັບເປັນການຂົ່ມຂູ່ທາງອ້ອມ. ບໍ່ຢາກໃຫ້ຄົນລາວສະແດງອອກໃນລັກສະນະແບບນີ້. ມັນຄືກັບປະເທດເພື່ອນບ້ານ, ປະເທດມັນຊິວຸ່ນວາຍ, ມັນຊິບໍ່ມີຄວາມສະຫງົບ, ມັນກໍຫວັງຜົນທາງການເມືອງນັ້ນແຫຼະ. ບໍ່ຢາກໃຫ້ຄົນລາວສະແດງອອກ, ບໍ່ຢາກໃຫ້ຄົນລາວມີສ່ວນຮ່ວມທາງການເມືອງ. ນີ້ຄືຄວາມຈິງໃນປະເທດລາວເຮົາ, ຢູ່ກັນແບບງຽບໆ ແບບສະຫງົບໆ, ບໍ່ມີກິນບໍ່ມີແດກ, ທຸກຍາກກໍບອກວ່າມີ, ບໍ່ຈະເລີນກໍວ່າຈະເລີນ. ນີ້ຄືຄວາມຈິງ, ບ້ານເຮົາມັນເປັນຈັ່ງຊີ້. ຝາກກົດແຊຄົນລະໜຶ່ງແຊເດີພີ່ນ້ອງ, ຄອມເມັນກັນເຂົ້າມານຳ.